ບໍລິສັດສຽນເຊິງລົງທຶນອະສັງຫາລິມະຊັບຈຳກັດ ໄດ້ຮັບລາງວັນທຸລະກິດຊັ້ນນຳດີເດັ່ນຄົບຮອບ 35 ປີ ຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ. ເນື່ອງໃນໂອກາດຄົບຮອບ 35 ປີ ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ດັ່ງນັ້ນ ຈຶ່ງໄດ້ຈັດພິທີມອບຮັບລາງວັນນັກທຸລະກິດຊັ້ນນຳດີເດັ່ນ ໃຫ້ກັບຂະແໜງການຕ່າງໆ ທີ່ມີຜົນງານດີເດັ່ນໃນໄລຍະຜ່ານມາ. ໃນນັ້ນ, ບໍລິສັດສຽນເຊິງລົງທຶນອະສັງຫາລິມະຊັບຈຳກັດ ກໍເປັນໜຶ່ງໃນ 89 ນັກທຸລະກິດທີ່ໄດ້ຮັບລາງວັນດັ່ງກ່າວ, ໂດຍຕາງໜ້າຂຶ້ນຮັບຂອງທ່ານ ກົງ ເວີນຈົງ ແລະ ໃຫ້ກຽດມອບລາງວັນຂອງທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ທ່ານ ກົງ ເວີນຈົງ ໄດ້ໃຫ້ສຳພາດວ່າ ບໍລິສັດສຽນເຊິງລົງທຶນອະສັງຫາລິມະຊັບຈຳກັດ ລົງທຶນໃນລາວມາໄດ້ເປັນເວລາ 2 ປີແລ້ວ, ເຊິ່ງເປັນກຸ່ມບໍລິສັດສຽນເຊິງ ກໍຄືໂຄງການລາວເຊັນເຕີ ທີ່ຕັ້ງຢູ່ວົງວຽນຄູວຽງ ຂ້າງກົມໃຫຍ່ພະລາທິການ. ໃນນັ້ນກໍຈະມີໂຮງແຮມລະດັບຫ້າດາວ, ຄອນໂດມິນຽມທີ່ຫຼູຫຼາ, ເປັນສູນລວມບໍລິການທີ່ຄົບຖ້ວນ. ເຊິ່ງໂຄງການຂອງພວກເຮົາມີຢູ່ສອງອາຄານຄື ອາຄານ 12 ຊັ້ນ ແມ່ນສຳເລັດແລ້ວ 90 ສ່ວນຮ້ອຍ, ໃນປັດຈຸບັນກຳລັງຢູ່ໃນຂັ້ນຕອນການຕົບແຕ່ງ, ຄາດວ່າຈະໃຫ້ສຳເລັດໃນທ້າຍປີ 2025. ພ້ອມນີ້ຍັງມີອາຄານ 46 ຊັ້ນ, ຄາດວ່າຈະໃຫ້ສຳເລັດໃນປີ 2028 ນີ້. ເຊິ່ງພວກເຮົາໄດ້ເອົາໃຈໃສ່ໃນດ້ານການຄັດເລືອກວັດສະດຸກໍ່ສ້າງ, ການຄວບຄຸມການກໍ່ສ້າງ, ການກວດກາຄຸນນະພາບດ້ານມາດຕະຖານທີ່ເຂັ້ມງວດ, ໂດຍຜ່ານເຕັກໂນໂລຊີການກໍ່ສ້າງແບບໃໝ່ ແລະ ລະບົບຮັກສາປອດໄພຂັ້ນສູງ, ສ້າງສະພາບແວດລ້ອມທີ່ໜ້າຢູ່ ແລະ ປອດໄພໃຫ້ກັບລູກຄ້າ. ໂຄງການນີ້ເປັນຄວາມຕັ້ງໃຈຂອງບໍລິສັດ ຢາກໃຫ້ລູກຄ້າໄດ້ມີສິ່ງອຳນວຍຄວາມສະດວກໃນການດຳລົງຊີວິດ ແລະ ໄດ້ກຽມພ້ອມເປັນຕົ້ນແມ່ນ ສະລອຍນ້ຳ, ກະຈົກໃສກາງແຈ້ງ, ຮ້ານອາຫານ, ຟາຍໄດນິງ, ຫ້ອງຮັບຮອງຊັ້ນດາດຟ້າ ແລະ ການບໍລິການອື່ນໆ ເພື່ອຕອບສະໜອງຄວາມຕ້ອງການສ່ວນບຸກຄົນຂອງລູກຄ້າທີ່ແຕກຕ່າງກັນຢ່າງຄົບຖ້ວນ. ປັດຈຸບັນແມ່ນໄດ້ມີການເປີດໃຫ້ຈັບຈອງພື້ນທີ່ແລ້ວ ແລະ ກໍມີບັນດາຜູ້ທີ່ສົນໃຈມາຈັບຈອງໄປແລ້ວ 40 ສ່ວນຮ້ອຍ ແລະ ການທີ່ໄດ້ຮັບລາງວັນນັກທຸລະກິດຊັ້ນນຳດີເດັ່ນຄົບຮອບ 35 ປີ ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວຄັ້ງນີ້, ໃນນາມຕາງໜ້າບໍລິສັດກໍຮູ້ສຶກເປັນກຽດຫຼາຍທີ່ໄດ້ຮັບລາງວັນອັນຊົງຄຸນຄ່ານີ້ ແລະ ໃນຕໍ່ໜ້າ ບໍລິສັດຂອງພວກເຮົາຈະສ້າງພັດທະນາຕົວເມືອງນະຄອນຫຼວງວຽງຈັນໃຫ້ສວຍງາມ ແລະ ດີຂຶ້ນກວ່າເກົ່າ.